ສະບາຍດີທ່ານຜູ້ຊົມ. ປາດ ພີ່ນ້ອງເອີຍ ຫຼັງຈາກກັບມາເນາະ ກໍມາຫົດຕົ້ນໄມ້ພີ່ນ້ອງເອີຍເນາະ. ນີ້ ຫົດດອກໄມ້ດອກຕອກພີ່ນ້ອງເອີຍ. ຟື້ນຊີບຂຶ້ນມາໃໝ່. ສາວນົກກໍຂົ້ວກິນໃຫ້ແມ່ເຖົ້າແພດ ໃຫ້ຈຸຜູ້ເຖົ້າ. ນີ້ເບິ່ງຂົ້ວຫຍັງກິນນີ້ ແມ່ຄົວຕຸນນຸ່ນເຮົານີ້ນະ. ປາໂທ້ນະ ລຸກຈາກໄທມາແລ້ວແມ່ນຮູ້ຈັກຮັກສາອະນາໄມເດ້ພີ່ນ້ອງ ຂົ້ວກິນ. ພຸ້ນ ເຮັດຫຍັງນໍນີ້? ພວກເຮົາໄດ້ອອກຕະຫຼາດມື້ວານນີ້ພີ່ນ້ອງ ມີຂົ້ວຊີ້ນໝູໃສ່ຜັກກາດດອກ ຜັກກາດດອກ ຜັກກາດຂຽວ ມີສອງແນວພີ່ນ້ອງ. ເພິ່ນດອກເຫຼືອງກັບດອກອັນ ຄືຕົ້ນໄມ້ນີ້ນະພີ່ນ້ອງ ດອກຂຽວເນາະ ດອກຂາວດອກຂຽວ. ອັນນີ້ກໍຖືວ່າເປັນຫ່ວງເປັນໃຍພີ່ນ້ອງເອີຍ ແມ່ເຖົ້າແພດ ໂດຍສະເພາະຄືແມ່ເຖົ້າແພດ. ຕອນນີ້ກໍຄືໄດ້ຍິນອ້າຍເຟືອງວ່າຈັ່ງໃດເກາະ ບ່າວເອກມາເນີ ມາແລ້ວບັດນີ້ພີ່ນ້ອງ ມາແລ້ວໄປຫຼົກມັນ ໄປຫຼົກ ໄປຫຼົກມັນ ເຂົາເຈົ້າເລີຍເປັນໄຂ້ ໄຂ້ມາແລ້ວກໍແມ່ນມາ ເຂົ້າມານອນລຸ່ມນີ້ ບໍ່ຂຶ້ນມາເອົາເຂົ້າກໍບໍ່ເອົາ ແລ້ວກໍແມ່ນມາເອົາເຂົ້າຢູ່ອັນຫາໃຕ້ພຸ້ນ ແລ້ວກໍໜີພີ່ນ້ອງເອີຍ. ເອົາແຕ່ວ່າເນາະ ບັດນີ້ຊິ ບ່າວບຸນນຳຮູ້ແລ້ວພີ່ນ້ອງເອີຍ ແຜນນີ້ແມ່ນແຜນພໍ່ບຸນໄທແນ່ນອນ. ແບບພໍ່ບຸນໄທມາຄືກັນ ມານະ ມາລິບລົງແຕ່ລຸ່ມ. ທີ່ຈິງເຂົາເຈົ້າມາຕະຫຼອດພີ່ນ້ອງ ມາມ້ອຍເອົາເຂົ້າຕະຫຼອດ. ແຕ່ວ່າພີ້ ທີ່ເຮົາເອົາໄວ້ເທິງພີ້ແຫຼະບາດນີ້. ບາດນີ້ຈຸຜູ້ເຖົ້າຜູ້ແກ່ເຮົາຈະຂົ້ວ ແລ້ວກໍເອີ້ນກິນແດ່ ລົງໄປສົ່ງແດ່. ສ່ວນເຂົ້ານີ້ຈະບໍ່ເອົາໄວ້ລຸ່ມແລ້ວພີ່ນ້ອງເອີຍ. ມ້ອຍມາເອົາພີ່ນ້ອງເອີຍ ບໍ່ຍອມສູ້ໜ້າບ່າວບຸນນຳເດ້ດຽວນີ້ນະ. ພໍ່ບຸນໄທຄືກັນ ບໍ່ຍອມສູ້ໜ້າ ມ້ອຍເອົາຂອງແລ້ວກໍໜີ. ນີ້ ບ່າວບຸນນຳກໍຫົດດອກອັນນີ້ມາແຕ່ເຊົ້າ ນີ້ພີ່ນ້ອງເອີຍເນາະ ກຳລັງຊິເປັນດອກແລ້ວເດ້ ດອກດາວເຮືອງ. ອັນນີ້ກໍຕົ້ນໄມ້ຮັກດຽວເຮົາ ນີ້ກໍບໍ່ຕາຍພີ່ນ້ອງເອີຍເນາະ ເລີ່ມ ມັນກໍປົ່ງຍອດປົ່ງໃບອອກມາແລ້ວເນາະ. ນີ້ ອັນນີ້ເປັນບ່ອນເຊັກອິນທີ່ຈະໄດ້ຮູບຫຍັງຕ່າງພີ່ນ້ອງເອີຍ. ປາດໂທ້ ພີ່ນ້ອງ ໄປທ່ຽວໄທເຮົາຄັ້ງນີ້ກໍມີບົດຮຽນຫຼາຍໆຢ່າງເນາະ ຈາກທີ່ວ່າຕົ້ນໄມ້ໃບຫຍ້າ ຈາກກ້ອນຫີນທຳມະດາພີ່ນ້ອງ ກັບກາຍເປັນບ່ອນທີ່ຖ່າຍຮູບຖ່າຍຮອຍ ເປັນບ່ອນຫາເງິນຫາຄຳພີ່ນ້ອງເອີຍ. ຄືຕອນນີ້ເນາະ ທຳມະຊາດຂອງພວກເຮົາມີແລ້ວພີ່ນ້ອງເອີຍ. ກໍຈະຄ່ອຍພັດທະນາ ຄ່ອຍເລີ່ມຕົ້ນໄປຈັ່ງຊີ້ແຫຼະ. ບ່າວບຸນນຳໄປທ່ຽວ ບໍ່ແມ່ນໄປທ່ຽວລ້າໆພີ່ນ້ອງ ໄປຮຽນຮູ້ ໄປເບິ່ງເນາະ ອີ່ຫຍັງຕ່າງນີ້ ເຫັນບໍ່? ອັນນີ້ກໍຕົ້ນໄມ້ຢາຮັກດຽວນີ້ ຫົດຄູ່ມື້ພີ່ນ້ອງເອີຍ. ນີ້ ອັນນີ້ກໍມາຮອດພີ້ລະ ລໍຫົດຈັ່ງຊີ້ລະພີ່ນ້ອງ ມາຊິເປັນດອກລະເນາະ. ພຸ້ນກໍຫົດໄປພຸ້ນໝົດເນາະ. ນີ້ໝາກແຄນກໍເລີ່ມໃຫຍ່ແລ້ວເດ້ພີ່ນ້ອງເອີຍ. ນີ້ຕົ້ນ ໂອ້ ພີ່ນ້ອງ ຕົ້ນກ້ວຍປ່ານີ້ຂຶ້ນໄວພີ່ນ້ອງເອີຍ ຖືກດິນດີເນາະ. ນີ້ ປູກແລ້ວກໍແມ່ນພຸ້ນນະ ຂຶ້ນໜຶ່ງ ສອງ ສາມ ແຕກໜໍ່ອອກ ຈາວໄປໝົດລະເນາະ. ຕໍ່ໄປກໍຊິແມ່ນຂະຫຍາຍ ອັນນີ້ເປັນຈຸດທີ່ຂະຫຍາຍພັນ. ນີ້ຕົ້ນໝາກໄຟ ນີ້ ຕໍ່ໄປເຮົາກໍຊິເຮັດເປັນອະນາໄມດີໆ ຫາເປັນບ່ອນນັ່ງ ບ່ອນເຮັດໂຕະນັ່ງຢູ່ກ້ອງກໍໄດ້ນະພີ່ນ້ອງເອີຍເນາະ. ນີ້ ຍອດບຸນຍອດຫວາຍເຮົາກໍຊິໄດ້ຈົ່ງໄວ້ໝົດພີ່ນ້ອງເອີຍ. ນີ້ ຊີ້ແຫຼະ ຍອດຫວາຍເຮົາກໍຊິຈົ່ງໃຫ້ມັນໃຫຍ່ໆ. ປ້າ ແມ່ນຜູ້ໃດມາຕັດໃບມັນນະ? ອ້າຍເຟືອງ ຜູ້ໃດມາຕັດໃບນີ້ນະ? ບອກກັນແມ່ ຢ່າໄປຕັດແມ່. ຈະຮັກສາ ບອກເຂົາບໍ່ຕ້ອງຕັດເດີ ເອົາໄວ້ເດ້ ເປັນ ອ້າຍບຸນຫຼອດ. ໝູ່ ອໍ ນາຫຼອນ. ເບິ່ງເດີ ເບິ່ງເດີ ຕໍ່ໄປນີ້ຈົ່ງໄວ້ໃຫ້ມັນໃຫຍ່ເດີ ບໍ່ໃຫ້ຜູ້ໃດອັນນັ້ນເດີ. ນີ້ທາງນີ້ກໍຊິແມ່ນເຄືອບໍລະເພັດເນາະ ພຸ້ນເນາະ. ປະໂທ ໃຫຍ່ສຸດພີ່ນ້ອງເອີຍ ພຸ້ນ ເຄືອບໍລະເພັດ ຫຼືເຄືອເຂົ້າຫໍ່ເດີ ຈະໃຫ້ທຽບເບິ່ງພີ່ນ້ອງເອີຍ. ພຸ້ນ ເກືອບສ່ຳໂປ້ມືບ່າວບຸນນຳພີ່ນ້ອງເອີຍ. ນີ້ ຄວາມໃຫຍ່ເນາະ. ເຮັດອະນາໄມອອກບາດນີ້. ທາງລຸ່ມນີ້ກໍຊິແມ່ນກຽມພັດທະນາແລ້ວເດ້ບາດນີ້ ເປັນເຮືອນແບບດັ້ງເດີມ. ບໍ່ມີຜູ້ໃດສະແດງ ກໍມີສາວລີນີ້ເດີ ຢູ່ໃນນີ້ ຮອດຍາມແຂກຊິມາ ເພາະວ່າຂ້ອຍຢາກເຫັນເດ້ພີ່ນ້ອງເອີຍເນາະ. ນີ້ຊິມ້າງອອກແລ້ວກໍຊິຂູດລະອຽດດີໆ ເຜີໆປີໜ້າມີເງິນມີຄຳກໍຊິແມ່ນປູຄອນກຣີດລົງໄປເລີຍ ຕາມເສັ້ນທາງຍ່າງນີ້ ເພື່ອຮັບປະກັນໃນການຍ່າງພີ່ນ້ອງເອີຍ. ບ່າວບຸນນຳມີປ່າຢູ່ໃນມືລະ ມີພື້ນທີ່ຢູ່ໃນມືລະພີ່ນ້ອງເອີຍ. ບ່າວນຳຈະຄ່ອຍສ້າງ ເຖິງວ່າມື້ນີ້ເຮົາຈະສ້າງບໍ່ສຳເລັດ ແຕ່ວ່າຄວາມຄິດ ແລະ ຄວາມພະຍາຍາມຕ້ອງມີມື້ໜຶ່ງຕ້ອງສຳເລັດ ບໍ່ຕ່າງຫຍັງກັບຈຸ່ມປວກນະ. ຈຸ່ມປວກນີ້ເຮົາເຫັນບັກໃຫຍ່ແມ່ນບໍ່? ຜູ້ທີ່ຜະລິດນະນ້ອຍໆ ແມ່ປວກນະນ້ອຍໆ ແຕ່ມັນກໍພະຍາຍາມສ້າງຂຶ້ນ ສ້າງຂຶ້ນ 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 ຈົນເປັນຕົວຕົນຂອງຕົວເອງ. ຕອນນີ້ບ່າວບຸນນຳມີພື້ນທີ່ ມີບ່ອນທີ່ຈະທຳແຫຼະພີ່ນ້ອງເອີຍ. ບ່າວບຸນນຳຈະພະຍາຍາມໃຫ້ຈາກເປັນເດັກນ້ອຍຄົນໜຶ່ງ ເຕີບໂຕຕາມເວລາເນາະ. ບ່າວບຸນນຳຈະສ້າງໃຫ້ມີຈຸດຢືນ ເພື່ອຈະຮອງຮັບ ບໍ່ແມ່ນອື່ນພີ່ນ້ອງເອີຍ ຈະກຽມສ້າງບ່ອນຮອງຮັບຜູ້ທີ່ຊ່ວຍເຫຼືອບ່າວບຸນນຳນີ້ແຫຼະ. ຍົກຕົວຢ່າງ FC ພີ່ນ້ອງທີ່ມາຢາມບ່າວບຸນນຳ ກໍຄືຕອນນີ້ ຕອນທີ່ບ່າວບຸນນຳຍັງບໍ່ມີ ເອົາໄປຢາມພີ່ນ້ອງທາງເພັດຊະບູນນີ້ ກໍບໍ່ອຶດບ່ອນພັກບ່ອນຜ່ອນ ບໍ່ວ່າຈະເປັນພໍ່ໂອ ແມ່ເຈນ ຍ່ານ້ອຍ ວັດນີ້ ນອນວັດກໍໄດ້ພີ່ນ້ອງເອີຍ. ອັນນີ້ແຫຼະຄວາມດີທີ່ເຮົາສ້າງ ວັດວາເຂົາເຂັມທິດກໍເປັນ ບ່າວບຸນນຳກໍເປັນລູກສິດຫັ້ນ ໄປນອນຫັ້ນກໍໄດ້ນີ້. ຍາຍສາຍນີ້ ເອື້ອຍລຳໄມນີ້ ນອກຈາກນັ້ນນະ ກໍຍັງມີມາຢູ່ທີ່ສະເພາະຄັ້ງນີ້ເນາະ ປ້າຕຸ້ຍນີ້ ຢູ່ອຸດຕະລະດິດນີ້ ພີ່ຕິວນີ້ ຫຍັບມາທາງເມືອງນ່ານ ຈັງຫວັດນ່ານ ກໍມີແມ່ເອກ ພໍ່ໂທນນີ້ ພີ່ນ້ອງເອີຍ ເພິ່ນຕ້ອນຮັບບ່າວບຸນນຳໃນຄັ້ງນີ້ ບ່າວບຸນນຳຕ້ອງຕ້ອນຮັບເພິ່ນໃນຄັ້ງໜ້າ ຕອນທີ່ເພິ່ນຈະມາເນາະ. ບ່າວບຸນນຳຈະເລີ່ມທຳຕົວ ໃຜຊິວ່າຫຍັງກໍຢ່າ ບາງຄົນ ຜູ້ທີ່ອິດສາ ແຄ່ນີ້ ອີຫຍັງເກາະ ຈະທຳເປັນທີ່ທ່ອງທ່ຽວອີຫຍັງຕ່າງ ບໍ່ກ່ຽວ ໃຈສັດທາ ໃຈຢາກເຮັດ ເຮັດເພື່ອຮອງຮັບ ບໍ່ມີຄົນມາທ່ຽວກໍຢ່າ ໄວ້ຮອງຮັບຜູ້ທີ່ເພິ່ນມາຊ່ວຍເຫຼືອ. ສົມມຸດວ່າ FC ຝັ່ງໄທຊິມານີ້ ຫຼືວ່າ FC ຝັ່ງລາວ ຫຼືວ່າຢູ່ໃນ ແລະ ຕ່າງປະເທດຊີ້ ຖ້າມາປຶບນີ້ເປັນ FC ບ່າວບຸນນຳ ກໍຄືບ່າວບຸນນຳຕ້ອງໄດ້ຕ້ອນຮັບ ເຖິງຈະບໍ່ໄດ້ຊ່ວຍຫຍັງກໍຢ່າ. ຄຳວ່າ FC ເປັນຜູ້ຕິດຕາມ ຮູ້ຈັກກັບບ່າວບຸນນຳກັບເຜົ່າຕອງເຫຼືອງ ສະແດງວ່າບ່າວບຸນນຳຕ້ອນຮັບໝົດ. ບໍ່ແມ່ນວ່າຈະເນັ້ນໃສ່ແຕ່ຜູ້ທີ່ຊ່ວຍເງິນຊ່ວຍຄຳ ຈົນທີ່ວ່າຈື່ຈຳ ຈົນທີ່ວ່າມີພະຄຸນນຳກັນ ກໍບໍ່ແມ່ນ. ຜູ້ໃດມາເປັນ FC ບ່າວບຸນນຳ ບ່າວບຸນນຳຕ້ອນຮັບໝົດ ພີ່ນ້ອງເອີຍເນາະ. ນີ້ຈັ່ງຊີ້ແຫຼະແຜນທີ່ເຮົາຈະສ້າງໃນອະນາຄົດ. ສະຕໍເບີຣີນີ້ ມາສຶກສາເບິ່ງແລ້ວພີ່ນ້ອງ ເປັນແຕ່ຍາມໜາວພີ່ນ້ອງເອີຍ ຍາມແລ້ງບໍ່ເປັນ. ແລະເຂດເຮົາຍິ່ງເປັນເຂດຮ້ອນອີກ ປາໂທ້ ນະ ກໍເອົາມາປູກໄວ້ກິນພີ່ນ້ອງເອີຍ ມາເບິ່ງລະເນາະ. ມັນຈະອອກແຕ່ລະດູໜາວເທົ່ານັ້ນ. ເລີ່ມເດືອນ 12 ຫາເດືອນ ຄັນຢູ່ລາວເຮົານີ້ມັນຈະເປັນພຽງ 2 ເດືອນ ລະຫວ່າງເດືອນ 1 ຫາເດືອນ 2 ເທົ່ານັ້ນພີ່ນ້ອງເອີຍ. ເດືອນ 1 ເດືອນ 2 ຫຼືວ່າເດືອນ 12 ຫາເດືອນ 2 ນີ້ແຫຼະ ປະມານນີ້ແຫຼະ. ຄິດຢູ່ ຢາກເຮັດຢູ່ ຖ້າເຮັດນະພີ່ນ້ອງເອີຍເນາະ ຖ້າຕັ້ງໃຈເຮັດນະ ມີ ເຮັດເປັນສວນສະຕໍເບີຣີ ເຜົ່າຕອງເຫຼືອງຊີ້ ຢ່າງຕ່າງ ບ່າວໜ້າຈະເອົາມາທົດສອບເບິ່ງ ປູກຫົດໂຕນັ້ນກ່ອນ ໃສ່ຝຸ່ນຕະຫຼອດເນາະ ໃຫ້ມັນເປັນໝາກເປັນຜົນກ່ອນ. ຕັ້ງສຶກສາພີ່ນ້ອງເອີຍເນາະ ນີ້ຕັ້ງສຶກສາ. ບ່າວນຳກໍເອົາມາໄວ້ພີ້ ບ່ອນຖືກແດດແດ່ ຖືກຮົ່ມແດ່ພີ່ນ້ອງເອີຍ. ນີ້ ສຶກສາເບິ່ງພີ່ນ້ອງເອີຍ ຕອນນີ້ຈະໄດ້ຫົດກ່ອນ ເປັນຄັ້ງແລກທີ່ໄດ້ຫົດພີ່ນ້ອງເອີຍ. ເທື່ອໄດ້ເອົາມາແຕ່ທາງຝັ່ງນັ້ນພຸ້ນເນາະ ທາງຈັງຫວັດນ່ານ. ຕັກນ້ຳຫົດກ່ອນພີ່ນ້ອງເອີຍ ສະແດງຂອງກິນແລ້ວລະ. ກຽມເອົາໄປໃຫ້ແມ່ເຖົ້າແພດ ສຳຄັນແມ່ເຖົ້າແພດພີ່ນ້ອງເອີຍ ແມ່ເຖົ້າແພດສຳຄັນທີ່ສຸດ ເພາະເຈົ້າກໍຂາດຄວາມອົບອຸ່ນເດ້ນະພີ່ນ້ອງເນາະ. ໂອ້ ນອນບໍ່ເຊື່ອແລ້ວນີ້ ເບິ່ງທາງຊ່ອງນ້ອງນົກນ້ອຍເດີພີ່ນ້ອງເອີຍ ນົກນ້ອຍບ້ານນາ ເພາະເພິ່ນວ່າບໍ່ໂຫດຮ້າຍເດ້ພີ່ນ້ອງເອີຍ ນີ້ໝາກນີ້ກໍໝໍຊິສຸກແລ້ວເດ້ພີ່ນ້ອງເອີຍ ເບິ່ງເດີ ນີ້ ໂອ້ ເລີ່ມເປັນດອກແລ້ວເນາະ ນີ້ ແມ່ນ ເລີ່ມຊິສຸກແລ້ວພີ່ນ້ອງເອີຍ ນີ້ແດງແລ້ວເດ້ ແດງ ໃຫ້ມັນສຸກດີໆກ່ອນເດີ ມັນສຸກດີໆກ່ອນ ອັນນັ້ນກໍແດງ ນີ້ ທາງນີ້ກໍເລີ່ມອອກແລ້ວ ໂອ້ໂທ້ ພີ່ນ້ອງເອີຍເນາະ ທົດສອບເບິ່ງວ່າອາກາດ ທຳອິດກ່ອນເຮົາຈະເຮັດຫຍັງ ເຮົາຕ້ອງໄດ້ທົດສອບພີ່ນ້ອງເອີຍ ເພາະວ່າອັນນີ້ເປັນການຂະຫຍາຍພັນ ສົມມຸດ ໂອ້ ເປັນໝາກດີ ຖືກອາກາດດີແລ້ວແມ່ນ ເຮົາເລີ່ມຂະຫຍາຍພັນ ຂະຫຍາຍປະ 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 ນີ້ພີ່ນ້ອງ ເພາະວ່ານີ້ເຫັນບໍ່ ທາງອ້ອມນີ້ແມ່ນສວນໝາກໂມໝົດ ປີໜ້າຫຼັງຈາກທີ່ເຂົາເຈົ້າແລ້ວ ເຮົາກໍຖອດເອົາສາຍໂຕນັ້ນມາຕໍ່ໃສ່ເລີຍ ບໍ່ໄດ້ຊື້ເງິນ ບໍ່ໄດ້ເອົາເງິນຊື້ອີ່ຫຍັງຕ່າງເລີຍ ສາຍດຳ ສາຍນ້ຳຢົດຫັ້ນນະພີ່ນ້ອງເອີຍເນາະ ເພາະບ່າວບຸນນຳເຫັນຢູ່ທາງຝັ່ງໄທ ຢູ່ທາງທີ່ບ່າວບຸນນຳຊື້ນີ້ແຫຼະ ກໍເປັນແບບໂຕນັ້ນເລີຍພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.